ບາຍດີເໝິດທຸກຄົນເນາະ ຫຼາຍຄົນທີ່ແຊັດມາຖາມຂ້າພະເຈົ້າເນາະ ອັນນີ້ກໍເປັນວິທີໜຶ່ງທີ່ຂ້າພະເຈົ້າຈະມາບອກເນາະ ທີ່ວ່າເປັນວິທີສຳຄັນເນາະ ຢ່າມອງຂ້າມເນາະ ຄືການແຊ່ທ່ອນພັນກ່ອນປູກເນາະ ກ່ຽວກັບການປູກມັນຕົ້ນເນາະ. ຄືຫຼາຍຄົນເນາະ ເຂົາເຈົ້າສົ່ງມາຖາມເນາະ ບາງຄົນກະເຂົາເຈົ້າຖາມວ່າ ເຈົ້າແຊ່ນ້ຳຢາຫຍັງແດ່ເນາະ ຄືມັນອອກໄວເນາະ ມັນປົ່ງ ມັນແຕກຍອດໄວເນາະ. ກະຄລິບນີ້ຂໍໃຫ້ຄົນລະໜຶ່ງໄລ ໜຶ່ງແຊເນາະ ກົດໄລກົດແຊເນາະ. ຄລິບນີ້ລຸງຊີເອງເນາະ ທຸກຄັ້ງທີ່ລຸງຊີປູກເນາະ ແມ່ນລຸງຊີຈະແຊ່ນ້ຳຢາເນາະ. ອັນນີ້ເປັນວິທີໜຶ່ງເດີ ທີ່ສຳຄັນທີ່ສຸດເນາະ ຢ່າມອງຂ້າມເນາະ ເລື່ອງການແຊ່ທ່ອນພັນ. ນີ້ແມ່ນບ່ອນທີ່ລຸງຊີແຊ່ເນາະ. ອາດຊິແຊ່ໃສ່ກະບະນີ້ກໍໄດ້ ນີ້ກະບະປູນນີ້ ປະສົມປູນນີ້. ນີ້ແມ່ນກະກຽມຊິລົງປູກເນາະ ປະມານສອງສາມມື້ຂ້າງໜ້າແຫຼະເນາະ ຕ້ອງກະກຽມກ່ອນເນາະ. ສຳລັບທາງສວນລຸງຊີຊິເຮັດແບບນີ້ເນາະ ເພາະວ່າການທີ່ເຮົາກຽມທ່ອນພັນໄວ້ເນາະ ເວລາເຮົາຈ້າງຄົນງານ ຫຼືວ່າເຮົາປູກເອງ ມັນຈະໄວຂຶ້ນເນາະ ເຮົາຈະປະຢັດເວລາເນາະ ກໍຄືການກະກຽມທ່ອນພັນກ່ອນເນາະ. ລຸງຊີຕັດປະມານສອງມືແຫຼະເນາະ ໂດຍເອົາຈັກສີດດິນເນາະ ຕັດ. ອັນນີ້ມັນບ່ອນນັ້ນລຸງຊີຕັດເນາະ ເຫັນບໍ່? ອັນນີ້ມັນທ່ອນທີ່ວ່າຕັດເນາະ ຍັງເກັບຍັງບໍ່ໝົດ ຄ້ຳກ່ອນເນາະ ໂຕນີ້. ບາງຄົນເຂົາເຈົ້າເຮັດສູງໆນີ້ກໍໄດ້ເນາະ ເພາະວ່າເຮົາເອົາຈັກສີດດິນຕັດມັນງ່າຍເນາະ. ແລະ ຫຼັງຈາກເຮົາຕັດແລ້ວ ເຮົາກໍມາຄັດເອົາທ່ອນພັນ ໂຕໃດເຮົາຊິເອົາເນາະ ໂຕໃດເຮົາບໍ່ເອົາເນາະ. ມັນກໍມີທ່ອນອ່ອນ ທ່ອນຂີ້ຫຼາຍເນາະ ເຮົາເລືອກ. ຄືນ້ຳຢາເນາະ ສຳລັບນ້ຳຢາແມ່ນທາງລຸງຊີໃສ່ໂຕນີ້ເນາະ ໂຕນີ້ເດີ ບໍ່ໄດ້ໂຄສະນາເດີ ອັນນີ້ຊື້ມາໃສ່ເອງເນາະ. ຂ້ອຍສັ່ງມາແຕ່ໄທພຸ້ນເດີ ສັ່ງສູນລາຊະດາເນາະ. ນີ້ ເພື່ອໃສ່ກັບໂຕນີ້ເນາະ ຫຼົ່ນໄຫຼເນາະ ວິຕາມິນສຳລັບພືດທຸກຊະນິດເນາະ ສານເພີ່ມປະສິດທິພາບ ໂຕນີ້ຫຼົ່ນໄຫຼເນາະ ໃສ່ນຳກັນເນາະ. ມັນກໍຊິມີອັດຕາໂຕນີ້ເຂົາບອກເນາະ ອັດຕາການໃສ່ ການແຊ່. ອັນນີ້ເປັນ ໂຕນີ້ຂວດນ້ອຍກໍມີເນາະ ອັນນີ້ເນາະ ສະຕາດ ບີສະຕາດເນາະ. ມັນກະແຊ່ເມລັດພັນ ແຊ່ ຄືເຮົາຕອນກິ່ງຕອນງາໄດ້ໝົດເນາະ ກ່ຽວກັບໝາກມ່ວງໝາກນາວໂຕນີ້. ໃສ່ໂຕນີ້ເນາະ ເຫັນຜົນເນາະ ຄືລຸງຊີທົດລອງໄປ 2 ໄລ່ເນາະ ຢູ່ຫຼັງບ້ານ ປູກບໍ່ຮອດທິດນີ້ປົ່ງແລ້ວ ແຊ່ທ່ອນພັນເນາະ ກະຊິແຊ່ໂຕນີ້. ຄືສຳລັບທາງສວນລຸງຊີລະເຮັດແບບນີ້ກະແລ້ວແຕ່ສະດວກເນາະ ບາງຄົນນະເຂົາເຈົ້າຕັດເນາະ ຄັນຄົນຫຼາຍເຂົາເຈົ້າຕັດມື້ນັ້ນແລ້ວກະປູກມື້ນັ້ນເລີຍເນາະ ຕັດແລ້ວກະແຊ່ແລ້ວກະປູກເລີຍເນາະ. ແຕ່ຂ້າພະເຈົ້ານະແຮງງານໜ້ອຍເນາະ ແຮງງານບໍ່ຫຼາຍເນາະ ອາໄສຕັດ ອາໄສກຽມໄວ້ແບບຊີ້ເນາະ ແລ້ວກະໄປຈ້າງຄົນງານ. ຄືອັນນີ້ມັນກະກຽມຊິປູກ 2 ເຮັກຕາເນາະ ປະມານ 13 ໄລ່ເນາະ ຕ້ອງກະກຽມແບບຊີ້ເນາະ. ແບບຊີ້ນີ້ 2 ເຮັກຕານີ້ ຖ້າຄົນຫຼາຍເຮົາໃຊ້ເວລາປະມານມື້ປາຍ ຫຼືວ່າ 2 ມື້ເນາະ 2 ມື້ເນາະ ປະມານແຮງງານປະມານ 10 ຄົນ ມື້ປາຍ ບາງເທື່ອມື້ໜຶ່ງກໍແລ້ວເນາະ. ແບບຊີ້ ປະມານ 13 ໄລ່ເດີ ຂ້າພະເຈົ້າເຄີຍປູກແລ້ວເນາະ. ຄັນຖ້າວ່າເຮົາກະກຽມທ່ອນພັນແບບຊີ້ເນາະ ອັນນີ້ແມ່ນຜ່ານການແຊ່ນ້ຳຢາຮຽບຮ້ອຍແລ້ວເນາະ ໂຕນີ້. ສຳລັບການແຊ່ທ່ອນພັນເນາະ ຄືການແຊ່ທ່ອນພັນນີ້ ໜຶ່ງລະແມ່ນເນາະ ອີງຕາມຊະນິດຂອງຢາ ຄືຢາແຊ່ທ່ອນພັນແຕ່ລະຊະນິດມັນກະສັບພະຄຸນທີ່ແຕກຕ່າງກັນເນາະ ແຕ່ວ່າມີຜົນປະໂຫຍດໝົດເນາະ. ເພາະສະນັ້ນນີ້ ຄືທາງລຸງຊີນີ້ ລຸງຊີຈະແຊ່ທ່ອນພັນນີ້ບໍ່ເກີນ 30 ນາທີເນາະ ແລະ ຈະບໍ່ແຊ່ກາງຄືນ ຄ້າງຄືນ ບໍ່ແມ່ນກາງຄືນ ຄ້າງຄືນເນາະ ຈະບໍ່ແຊ່ເນາະ ຈະແຊ່ປະມານ 20 ນາທີ ຫຼື 30 ນາທີ ແລ້ວເອົາຂຶ້ນມາປະໃນກະສອບແບບຊີ້ເນາະ. ອັນນັ້ນແມ່ນທາງສວນລຸງຊີເຮັດແບບນີ້ເນາະ ຂ້າພະເຈົ້າຈະບໍ່ແຊ່ໝົດຄືນເນາະ. ເອົາ ມາສະຫຼຸບຄືນເນາະ ໜຶ່ງ ຄືນ້ຳຢາພີ້ເນາະ ຫຼັກໆເນາະ ຄືກ່ອນເຮົາໄປປູກເນາະ ມັນຕົ້ນນີ້ ໜຶ່ງກໍຄືການແຊ່ທ່ອນພັນສຳຄັນເນາະ. ບໍ່ວ່າທ່ານຈະປູກໃນກຽມເຂົ້າສູ່ລະດູຝົນເນາະ ຫຼືວ່າປູກລະດູແລ້ງ ແຮງສຳຄັນເນາະ ເພາະວ່ານ້ຳຢາເລັ່ງຮາກເນາະ ມັນຈະຊ່ວຍກະຕຸ້ນເນາະ ເຮັດໃຫ້ມັນຕົ້ນອອກຮາກໄວ ແລ້ວກະແຕກຍອດໄວເນາະ ແລ້ວກະຊ່ວຍກ່ຽວກັບເຊື້ອລາຕ່າງໆຢູ່ໃນດິນເນາະ ແລ້ວກະປວກພ້ອມເນາະ. ໂຕນີ້ຜົນປະໂຫຍດຂອງມັນຫຼາຍຢ່າງເນາະ ການແຊ່ທ່ອນພັນນີ້ເນາະ ສຳຄັນ. ຖ້າຄລິບນີ້ມີປະໂຫຍດເນາະ ກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບຕໍ່ໄປເນາະ. ຂໍຂອບໃຈເດີ.